ກີດເຫດຍິງກັນເສຍຊີວິດສາມຄົນ, ຄົນສັນຊາດຈີນ ຢູ່ເຂດຄ້ອຍພູຫ້າຫຼັກ ເມືອງຕາໂອ້ຍ ແຂວງສາລະວັນ. ຂ່າວແຂວງສາລະວັນລາຍງານວ່າ ວັນທີ 8 ເມສາ 2026 ມີເຫດການຍິງກັນຢູ່ເຂດຄ້ອຍພູຫ້າຫຼັກ ເສັ້ນທາງ 15 ລະຫວ່າງສາລະວັນໄປຫາເມືອງຕາໂອ້ຍ. ເຈົ້າໜ້າທີ່ລົງກວດກາສະຖານທີ່ເກີດເຫດຕົວຈິງ ໄດ້ພົບເຫັນລົດກະບະລີໂວໂຕໂຍຕ້າສີຂາວ ເລກທະບຽນກຳແພງນະຄອນ ຂຂ 0903 ຫັນໜ້າມາທາງສາລະວັນ. ມີຜູ້ເສຍຊີວິດສາມຄົນຢູ່ໃນລົດ, ໄດ້ພົບເຫັນສອງສົບ ແລະ ຢູ່ນອກລົດໜຶ່ງສົບ. ທັງສາມເປັນນັກທຸລະກິດສັງກັດຢູ່ບໍລິສັດດາວຈຸນຟູລົງທຶນຈຳກັດ, ປັດຈຸບັນຢູ່ບ້ານກຸງກະລຶມ ແຂວງເຊກອງ, ເຊິ່ງມີລາຍລະອຽດຄື ໜຶ່ງ ທ້າວຫົວເກີ ອາຍຸ 36 ປີ ສັນຊາດຈີນ, ຜູ້ທີສອງ ທ້າວຫົວເລີຍ ອາຍຸ 36 ປີ, ຜູ້ທີສາມ ຊື່ທ້າວຊົງ ອາຍຸ 29 ປີ. ພາຍໃນລົດໄດ້ກວດພົບເຫັນປຶ້ມພາສປອດເລກທີ 8490012, ບັດເຮັດວຽກ ແລະ ໃບຂັບຂີ່. ປັດຈຸບັນ, ພາກສ່ວນທີ່ກ່ຽວຂ້ອງຂັ້ນເມືອງ ແລະ ແຂວງ ແມ່ນໄດ້ກວດກາສຳເລັດ ແລະ ສ້າງບົດບັນທຶກຮ່ວມກັນ ແລະ ຈະນຳເອົາສົບ, ລົດ ແລະ ອື່ນໆ ມາເກັບຮັກສາໄວ້ຢູ່ແຂວງ ເພື່ອສືບຕໍ່ດຳເນີນຄະດີຕາມຂັ້ນຕອນ. ການຄາດຕະກຳໃນຄັ້ງນີ້ບໍ່ແມ່ນການປຸ້ນຊິງຊັບ ແລະ ບໍ່ແມ່ນກໍລະນີທີ່ຂັດແຍ່ງເລື່ອງທີ່ດິນຢູ່ເມືອງຕາໂອ້ຍ ລະຫວ່າງປະຊາຊົນກັບບໍລິສັດ ຕາມແຫຼ່ງຂ່າວສື່ອອນລາຍທີ່ໄດ້ເຜີຍແຜ່ອອກໄປ ແມ່ນບໍ່ຖືກຕ້ອງກັບຄວາມເປັນຈິງ, ເພາະຜູ້ຖືກຄາດຕະກຳເປັນນັກທຸລະກິດທີ່ເຄື່ອນໄຫວຢູ່ເມືອງກະລຶມ ແຂວງເຊກອງ, ບໍ່ໄດ້ມີການເຄື່ອນໄຫວທຸລະກິດທີ່ກ່ຽວຂ້ອງກັບເມືອງຕາໂອ້ຍ ກໍຄືແຂວງສາລະວັນ. ພຽງແຕ່ເປັນຄົນເດີນທາງຜ່ານແຂວງສາລະວັນໄປມາຫາເມືອງກະລຶມ ແຂວງເຊກອງເທົ່ານັ້ນ. ສ່ວນສາເຫດຂອງການຄາດຕະກຳໃນຄັ້ງນີ້ ແມ່ນຢູ່ໃນຂັ້ນຕອນການຊັນນະສູດ ແລະ ການສືບສວນສອບສວນຂອງເຈົ້າໜ້າທີ່.